ລຽບຮ້ອຍ ນ້ອງຊາຍເຮັດນະ ວ່າ ກາບທັກທາຍສະບາຍດີ ແລ້ວກະສະຫວັດດີເບິດສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດວງ. ສຳລັບແລງມື້ນີ້ນີ້ ບ່າວດວງກະຊິເຂົ້າປ່າອອກຫາກິນ ອອກຫາກິນສອງຄົນກັບອ້າຍຊີ. ແຕ່ວ່າມື້ນີ້ນີ້ຝົນບໍ່ໄດ້ຕົກນີ້ ຕົກຢູ່ແຕ່ວ່າຕົກບໍ່ຫຼາຍນີ້ ກະມີໂອກາດໃຫ້ບ່າວດວງນີ້ໄດ້ອອກຫາກິນ. ແຕ່ວ່າແຕ່ລະມື້ນີ້ບ່າວດວງກະບໍ່ໄດ້ອອກຫາກິນ ມີແຕ່ເຂົ້າໄຮ່ຫາໜໍ່ໄມ້. ແຕ່ສຳລັບແລງມື້ນີ້ນີ້ ມີໂອກາດໃນການອອກຫາກິນນີ້ ມີແຕ່ໃຫ້ທຸກຄົນນີ້ສາມາດຕິດຕາມຊົມຄລິບຍາວໆກັນເລີຍ. ໄປສອງຄົນກັບບ່າວຊີນີ້ ແຕ່ວ່າຕອນນີ້ກະເວລາ 6 ໂມງປາຍແລ້ວນີ້ ເພາະເຮົາໄປແຕ່ບ້ານນີ້ກະໃກ້ຊິຄ່ຳ ເພາະມື້ນີ້ນີ້ເຮົາເຂົ້າປ່ານີ້ ເຮົາຫາກິນຕາມຫ້ວຍນີ້ແຫຼະທຸກຄົນ. ເຮົາອາດຊິເຍືອງກົບຂຽດໄປນຳ. ໂອ້ ບ້ານເຮົາ ໂອ້ ເມື່ອຍລະ ຍ່າງມາປານໄກນີ້ ແຕ່ພູນ ແຕ່ບ້ານນີ້. ມາຮອດໄຮ່ຂອງບ່າວຊີ ຫຼືວ່າອ້າຍຊີ ນີ້ ຫ້ວຍທີ່ເຮົາຈະອອກຫາກິນຫັ້ນແມ່ນພູນ ຕີນພູທີ່ມີໝອກປົກຄຸມຫັ້ນ. ແຕ່ວ່າແຕ່ນີ້ໄປພຸ້ນກະຍັງໄກເຕີບນີ້ ເຮົາຍ່າງ ຫ້ວຍຢູ່ຫັ້ນແຫຼະ ເຮົາອອກຫາຍິງ ອອກຫາເຍືອງຂຽດນີ້. ບໍ່ຮູ້ວ່າຊ່ວງລະດູຝົນນີ້ ຊິມີຂຽດຫຼືບໍ່ນີ້ ແຕ່ໃຫ້ທຸກຄົນນີ້ຕິດຕາມຊົມເບິ່ງນີ້. ຕອນນີ້ກະໃກ້ຊິຄ່ຳແລ້ວນີ້ ມີແຕ່ເຮົາຊິອອກເດີນທາງເລີຍ ເພາະຍັງໄກນີ້ ເພື່ອຊິຮອດຫ້ວຍນີ້. ເອົາ ມີແຕ່ເຮົາຊິເດີນທາງເລີຍ. ຕອນນີ້ເຮົາຍ່າງກະໃກ້ຮອດຫ້ວຍແລ້ວນີ້ ແຕ່ວ່າພໍດີຄ່ຳເລີຍນີ້ ມີແຕ່ເຮົາຊິເຍືອງຂຽດເລີຍ ເພາະເຮົາມາຮອດຫ້ວຍນີ້ກະພໍດີຄ່ຳ. ຕອນນີ້ກະຮອດຫ້ວຍແລ້ວ ແຕ່ວ່າເຮົາເຫັນຂຽດນີ້ ແຕ່ເຮົາຊິຖ່າຍໃຫ້ທຸກຄົນໄດ້ເຫັນ. ໂອ້ ສອງໂຕເລີຍ. ມີແຕ່ຂຽດແບບນີ້ແຫຼະ ເພາະຊ່ວງນີ້ນີ້ຊ່ວງລະດູຝົນ. ອ້າວ ມັນໂດດລະ. ໂອ້ ເຮົາພໍ້ອີກຂຽດໂຕໜຶ່ງນີ້ ໂຕມື້ກີ້ນີ້ມັນໄດ້ໜີນີ້ ເພາະເຮົາຈັບໂຕນ້ອຍນີ້. ນີ້ ຊ່ວງລະດູຝົນນີ້ມີແຕ່ຂຽດແບບນີ້ແຫຼະ ຂຽດແບບອື່ນກະມີ ແຕ່ວ່າບໍ່ຫຼາຍນີ້. ໂອ້ຍ ຂຽດຢູ່ພາກເມືອງຄູນນີ້ ເຮົາຊິໄປຈັບ ເພາະວ່າຊ່ວງນີ້ນ້ຳກໍຫຼາຍນີ້. ໂອ້ ແຕ່ເຮົາຊິຄ່ອຍໆໄປເລີຍ ເພາະນ້ຳຊ່ວງນີ້ກໍຫຼາຍເຕີບ. ທຸກຄົນນີ້ ໜູມື້ກີ້ນີ້ເຮົາບໍ່ໄດ້ນີ້ ມັນໜີກ່ອນນີ້ ເນື່ອງຈາກບ່າວດວງເອງກໍບໍ່ທັນຈັບກັບມືນີ້ ແຕ່ວ່າມັນກໍໄດ້ໜີແລ້ວນີ້ ໜູຫັ້ນເຮົາບໍ່ໄດ້. ເສຍດາຍນີ້ ໜູມື້ກີ້ນີ້ບ່າວດວງບໍ່ທັນຈັບນີ້ ຄັນບ່າວດວງທັນຈັບນີ້ໄດ້ແລ້ວນີ້. ແຕ່ເຮົາເສຍຫາຍຈັບຂຽດເລີຍນີ້ ນີ້ ໂຄດເສຍດາຍເລີຍໜູນີ້ ຄັນບ່າວຊີບໍ່ໄປກ່ອນນີ້ ເຮົາອາດຊິໄດ້ ເພາະນຳບ່າວຊີນີ້ມີປືນ ສ່ວນເຮົານີ້ບໍ່ມີນີ້ ເຮົາຈັບກັບມືເປົ່າໆນີ້ ເຮົາບໍ່ທັນຄືກັນນີ້ ຢ້ານມັນຄົບມື. ຢູ່ນີ້ນີ້ເຮົາໄດ້ສາມໂຕນີ້ ແຕ່ວ່າໂຕໃຫຍ່ນີ້ເຮົາບໍ່ໄດ້ຖ່າຍນີ້ ເຮົາຢ້ານມັນໄດ້ໜີນີ້ ເຮົາເລີຍບໍ່ຖ່າຍຕອນເຮົາຈັບໂຕໃຫຍ່. ເອົາຍັດໃສ່ກະທົງເລີຍ. ຕາດໂຕນີ້ນີ້ໂຄດສູງເລີຍທຸກຄົນ ໂອ້ ແຕ່ເທິງລົງລຸ່ມ. ຂຽດທີ່ເຮົາຫານີ້ ແຖວບ້ານເຮົານີ້ ຂຽດແບບນີ້ແຫຼະໃຫຍ່ສຸດນີ້ ແຕ່ວ່າກົບນີ້ບໍ່ມີນີ້ ແຖວບ້ານເຮົານີ້ ມີແຕ່ຂຽດ. ບ່ອນນີ້ນີ້ກົກໄມ້ລົ້ມ ແຕ່ວ່າການໄປການມາຂອງເຮົາກໍຄ່ອນຂ້າງລຳບາກ. ເສັ້ນທາງຂຶ້ນນີ້ໂຄດຍາກເລີຍທຸກຄົນ ໂອ້ຍ. ເຮົາດວມກຽມເລີຍນະ. ກໍ ຢາໂຕເມື່ອກີ້ນີ້ເຮົາບໍ່ໄດ້ ແຕ່ເຮົາມາເບິ່ງໂຕນີ້ນີ້ ເຮົາຊິໄດ້ຫຼືບໍ່ນີ້ເນາະ. ມັນຢູ່ຖ້ຳເລິກນີ້ ເຮົາຈັບບໍ່ຮອດນີ້ ມັນຢູ່ຖ້ຳເລິກໂພດ. ດຽວຊິເອົາເຂົ້າກ້ອງທຸກຄົນເຫັນ. ມັນຢູ່ເລິກນີ້ ເຮົາຈົກບໍ່ເຖິງນີ້. ເຮົາມີແຕ່ເຮົາຊິພະຍາຍາມຈັບໃຫ້ມັນໄດ້. ມັນຢູ່ເລິກຂະໜາດນີ້ທຸກຄົນ. ເມື່ອກີ້ນີ້ມັນຢູ່ໃນນ້ຳເລີຍນີ້ ບ່ອນນ້ຳຂັງຢູ່ຖ້ຳນີ້ ຢູ່ໃນນີ້ ມັນມຸດຢູ່ຫັ້ນນີ້. ເຮົາຄິດວ່າມັນໜີແລ້ວ ໂພດ ເຮົາບໍ່ສາມາດທີ່ຈະຈົກມືເຂົ້າໄປຈັບມັນໄດ້ ເນື່ອງຈາກຖ້ຳມັນເລິກ. ຮຽບຮ້ອຍ ນ້ອງຊາຍເຮັດນະ ວ່າເກືອບບໍ່ໄດ້ເນາະ. ເກືອບບໍ່ໄດ້ ປັກດົນນີ້ ເຮົາຈັບບໍ່ເປັນ ຖ້ຳມັນເລິກ. ນີ້ ຂຽດຫຼັງຂຽວນີ້ ຢູ່ຝັ່ງໄທນີ້ເຂົາອາດບໍ່ໄດ້ກິນ ແຕ່ວ່າຢູ່ຝັ່ງລາວ ຢູ່ຊົນນະບົດບ້ານເຮົານີ້ ຂຽດແບບນີ້ຄືອາຫານ ນີ້ ໂອ້ ຄັນເຮົາໄດ້ໂຕນີ້ນີ້ ຈັກ 10 ປາຍກວ່າໂຕນີ້ ຖືວ່າຫຼາຍແລ້ວຢູ່ບ້ານເຮົານີ້ ເພາະຂຽດແບບນີ້ນີ້ ເຮົາຫາຄ່ອນຂ້າງຍາກນີ້. ເຮົາໄດ້ຄົນລະ 10 ປາຍກວ່າໂຕນີ້ ຖືວ່າຫຼາຍສຸດແລ້ວ ເພາະນີ້ກໍຊ່ວງລະດູຝົນນີ້ ຂຽດແບບນີ້ນີ້ບໍ່ຄ່ອຍໄດ້ອອກຫຼາຍນີ້ ແຕ່ວ່າມື້ນີ້ນີ້ຄ່ອນຂ້າງຢາກຫຼາຍແຫຼະ ເຮົາໄດ້ຄົນລະສອງສາມໂຕແລ້ວ. ກົກໄມ້ ມີແຕ່ກົກໃຫຍ່ໆເລີຍນີ້. ການເຍືອງຂຽດຂອງເຮົາກະສຸດພຽງເທົ່ານີ້ນີ້ ມີແຕ່ເຮົາຊິກັບເມືອຄືນນີ້ ທາງເກົ່ານີ້ເຮົາຊິລົງຄືນນີ້ ແຕ່ວ່າຢູ່ນີ້ນີ້ປ່າເລິກນີ້ ເຮົາບໍ່ສາມາດທີ່ຈະລັດໝູ່ມົວນີ້ ເຮົາອາດຊິຫຼົງທາງໄດ້ນີ້. ເພາະສະນັ້ນນີ້ເຮົາຕ້ອງກັບທາງເກົ່າຄືນ ເຮົາມີແຕ່ເຮົາຊິກັບຄືນເລີຍ. ຕອນນີ້ເຮົາກະຍ່າງຈົນຮອດນີ້ ຮອດບ່ອນທີ່ພັກຂອງນາຍພານ ໜ້າຈະບໍ່ແມ່ນບ້ານເຮົານີ້ ມາເຮັດທີ່ພັກຢູ່ນີ້ນີ້ ໜ້າຈະແມ່ນບ້ານອື່ນນີ້. ເອົາ ມີແຕ່ເຮົາຊິກຽມເມືອບ້ານເລີຍນີ້. ຕອນນີ້ກະດຶກແລ້ວນີ້ 1 ໂມງແລ້ວ. ເຮົາເຍືອງຂຽດກະດົນ ແລ້ວກະໄກອີກ ເຂົາອອກຫາເຍືອງ. ເອົາ ມີແຕ່ເຮົາຊິເມືອຕາມທາງນີ້ແຫຼະ ຊິຍ່າງຫາສັດໄປນຳ. ນີ້ ເຮົາໄດ້ຈັບກະປູນີ້ ມີແຕ່ເຮົາຊິປ່ອຍມັນ. ກະປູແບບນີ້ນີ້ ເຮົາບໍ່ສາມາດທີ່ຈະກິນໄດ້ນີ້ ເພາະມັນບໍ່ໄດ້ຢູ່ໃນນ້ຳນີ້ ມັນຢູ່ໃນບົກ. ເອົາ ມີແຕ່ເຮົາຊິຍ່າງເມືອເລີຍນີ້. ຕອນນີ້ກະ ແຕ່ນີ້ຫາຖຽງໄຮ່ຂອງເບົາຊີກະຍັງໄກ ມີແຕ່ເຮົາຊິຍ່າງເມືອເລີຍນີ້. ໂອ້ ຍ່າງເມືອກະໃກ້ຊິຮອດໄຮ່ຂອງເບົາຊີແລ້ວນີ້ ອີກບໍ່ດົນກະຮອດໄຮ່ແລ້ວນີ້. ມາຮອດຖຽງໄຮ່ແລ້ວນີ້ ມີແຕ່ເຮົາຊິມາເບິ່ງຜົນງານຂອງເຮົາກັບອ້າຍຊີນີ້ ວ່າເຮົາໄດ້ຂຽດນີ້ຫຼາຍປານໃດນີ້. ນີ້ ຜົນງານຂອງເຮົາສອງຄົນນີ້. ມີແຕ່ເຮົາຊິຖອກຮ່ວມກັນນີ້ ຢູ່ນີ້ນີ້ ວ່າເຮົາໄດ້ຫຼາຍປານໃດນີ້. ນີ້ ມາເບິ່ງກະເປົາຂອງເຮົານີ້ ໜູໂຕໜຶ່ງ ແລ້ວກະຂຽດອີກ ກະຫຼາຍເຕີບນີ້ ຂຽດເຮົາໄດ້ຈັບນີ້ ແຕ່ວ່າການເຍືອງຂຽດຂອງເຮົາກະດົນເຕີບນີ້ ເຮົາໃຊ້ເວລານີ້ ຂອງອ້າຍສີນີ້. ນີ້ແຫຼະ ຜົນງານທັງໝົດຂອງເຮົາສອງຄົນນີ້ ມີແຕ່ເຮົາຊິແບ່ງກັນເລີຍນີ້. ແລ້ວກະເຮົາໄດ້ໜູໂຕໜຶ່ງນີ້ ເຫຼືອສອງໂຕນະ ເອົາໂຕແມ່ ໃຫ້ອ້າຍສີເພິ່ນແບ່ງ. ຕອນນີ້ເຮົາກະແບ່ງກັນແລ້ວນີ້ ນີ້ ມີແຕ່ເຮົາຊິເລືອກເອົານີ້. ເອົາໂລດແຫຼະ ໂຕໃດຢາກເອົາ. ບໍ່ຮູ້ວ່າເຮົາໄດ້ຄົນລະຈັກໂຕນີ້ ຂຽດນີ້. ເອົາ ມີແຕ່ເຮົາຊິລອງນັບນີ້ ວ່າເຮົາໄດ້ຄົນລະຈັກໂຕ. ຂຽດທີ່ເຮົາແບ່ງກັນນີ້ ເຮົາໄດ້ຄົນລະ 21 ໂຕນີ້. ເອົາ ມີແຕ່ເຮົາຊິກຽມເມືອບ້ານເລີຍນີ້. ຕອນນີ້ກະເດິກແຮງແລ້ວ. ແຕ່ສຳລັບຄລິບນີ້ນີ້ ໜ້າຈະຈົບພຽງເທົ່ານີ້ແຫຼະ. ຂອບໃຈທຸກຄົນທີ່ເຂົ້າມາຮັບມາຊົມຄລິບຂອງເຮົາແຕ່ຕົ້ນຈົນຈົບ.